ຜ້າບັດມາປົກຄຸມໄວ້ກ່ອນແລ້ວຕອນນີ້ພີ່ນ້ອງເນາະ ເພາະວ່າ ແມ່ຫຼ້າໜາວບໍ່ ຄືນັ່ງກອດຄັກແທ້ ເຂົ້າໄປຕຸ້ມຜ້າແມ່ ມີຫຍັງ? ປີໜ້າກັນກີນະ ຢູ່ເອັດລະ ເທົ່າໃດກໍນີ້ນະ? 7 ລ້ານ ນີ້ນະ 7 ລ້ານ ໂດຍ ແຕ່ເຮົາມອບໃຫ້ມື້ນັ້ນນະ 6 ລ້ານເນາະ ໂດຍ ແລ້ວວັນນີ້ໄປໃຊ້ໜີ້ເພິ່ນນັ້ນ 3 ລ້ານ ໂດຍ ເອົາ ອັນນີ້ຕ້ອງຫາຜ້າບັດມາປົກຄຸມໄວ້ກ່ອນແລ້ວຕອນນີ້ພີ່ນ້ອງເນາະ ເພາະວ່າ 11 12 ບໍ່ ຕາມທີ່ເພິ່ນແຈ້ງມາວ່າຟ້າຝົນຊິຢຸດຕົກ ມື້ນີ້ກະວັນທີ 7 ວັນທີ 7 ພີ່ນ້ອງເນາະ ມື້ນີ້ກະ ເພື່ອຟ້າຝົນຊິຢຸດ ໂອ້ຍ ໄມ້ນີ້ຫຼອກແລ້ວນີ້ພີ່ນ້ອງເນາະ ດຽວ ເພາະສະນັ້ນກໍຕ້ອງຫາຊື້ຜ້າບັດມາປົກຄຸມໄວ້ກ່ອນແຫຼະພີ່ນ້ອງເອີຍເນາະ ເພາະວ່າເອົາຜ້າບັດມາປົກຄຸມໄວ້ ແລ້ວກະຜ້າບັດນີ້ກະອາດຈະໄດ້ໃຊ້ງານຕໍ່ຢູ່ດອກພີ່ນ້ອງເນາະ ເພາະວ່າທາງເທື່ອຊ່າງເຮົາມາດຳເນີນການເຫຼົາໄມ້ກົບໄມ້ນີ້ ກະອາດຈະໄດ້ເຮັດຫຼັງຄາ ພໍໄດ້ມີຮົ່ມຊົນເງົາເນາະພີ່ນ້ອງເນາະ. ໂອ້ຍເນາະ ກະຄິດບໍ່ທັນພີ່ນ້ອງເນາະ ເພາະວ່າທາງພີ່ນ້ອງ FC ປ້າລຸງກະຄອມເມັນມາບອກກະຫຼາຍຢູ່ ແຕ່ວ່າຄິດບໍ່ທັນ ກະໄດ້ເຂົ້າມາແລ້ວກະມາເຫັນກອງໄມ້ແລ້ວຈັ່ງຄິດວ່າ ໂອ້ຍ ຜ້າບັດຫັ້ນນະພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນຊະພີ່ນ້ອງເນາະ ເພາະວ່າມັນກະຍັງບໍ່ທັນໄດ້ຄ່ຳໄດ້ມືດ ດຽວເບິ່ງຕົວຈິງນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເນາະ ທາງຫົວໜ້າໜ່ວຍເຮົາພີ່ນ້ອງເອີຍເນາະ ຢູ່ບ້ານເຮືອນຊານຢູ່ບໍ່? ໄດ້ຮັບລາງວັນມອບໃຫ້ມື້ນັ້ນ ໂອ້ ດີໃຈແລ້ວລາວກັບພີ່ນ້ອງເນາະ ເປັນຄັ້ງແລກ ແລ້ວກະກ້ອນແລກໃນຊີວິດຊ້ຳເນາະພີ່ນ້ອງເນາະ. ນີ້ຊິມາຖາມເບິ່ງກ່ອນ ເປັນຈັ່ງໃດ ໄປໃຊ້ໜີ້ໃຊ້ສອຍເບິດແລ້ວບໍ່ ຫຼືວ່າຍັງຢູ່ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຟ້າຝົນຕົກດິນນີ້ ໂອ້ ບໍ່ຕິແລ້ວພີ່ນ້ອງ ອາກາດກໍໜາວ ຕົ້ມຜ້າຫົ່ມເຂົ້າໄປນີ້ ບ້າ ເປັນໃດທາງນີ້ເນາະ ໜຶ້ງເຂົ້າໜຶ້ງນ້ຳເລີຍ. ສະບາຍດີ ເປັນຫຍັງເດ້ກິນເນາະ. ຮຶບ ອ່ະ ລະວັງຕົກລົງເດີ. ໂອ້ ມັນຍັງບໍ່ໄຫຼຄືດຶກແທ້ນີ້ ມັນຄືບໍ່ຄືເກົ່າ ຍ່າງມາເບິ່ງກິນນີ້. ໂອ້ຍ ໂອ້ຍ ຖືກນ້ຳພີ່ນ້ອງ. ແມ່ນຫຍັງ ເຮັດຫຍັງກິນນະນະ? ປາຕົ້ມກັບ ເຂົາເອີ້ນຜັກອີ່ຫຍັງ? ຜັກກູດບໍ່? ບໍ່ແມ່ນ ຜັກນອກເນາະ ແມ່ນບໍ່? ຂ້ອຍບໍ່ຮູ້ຈັກຊື່. ແມ່ນຜັກນອກບໍ່? ອາດຈະແມ່ນແຫຼະ ແມ່ນຜັກນອກຫັ້ນແຫຼະ. ແຕ່ພາສາບ້ານຂ້ອຍເອີ້ນວ່າໃບມະມ່າ. ເອົາເຮັດກິນກັບຫຍັງອັນນີ້ນະ? ກັບປານີ້ເດ້. ໂອ້ ຜູ້ໃດໄປຫາປາ? ທາງນ້າບ່າວຫັ້ນ ເພິ່ນຕໍ່ດ່າງເດ້ ແລ້ວທາງຂ້ອຍກັບນ້ອງກໍເລີຍແບບໄປເອົາບ່ອນເຂົາເຈົ້າຕໍ່ຊື່ໆ. ແບບວ່າໄປຢາມຊັ້ນບໍ່? ແມ່ນ. ອໍ ໄປຢາມຊ້ອນ ຢາມຕ້ອນຢາມດີ. ໂອ້ ຍັງພໍໄດ້ກິນຢູ່ຊະເນາະ. ໂດຍ. ເປັນຈັ່ງໃດລະ ໜາວບໍ່? ຄືນັ່ງກອດຄັກແທ້ ເຂົ້າໄປຕຸ້ມຜ້າແມ່. ມີຫຍັງ? ປີໜ້າກັນກີນະ ຢູ່ເອັດລະ. ນ້ອງ ນ້ອງປີເຕີ. ແມ່ນຫຍັງຫັ້ນນະ? ປາໄຫຼບໍ່? ໂອ້ຍເນາະ. ຈາກບາງມັກປະ ມີປາຄໍນຳແມ່ເຮົາໄດ໋. ເນາະ ໂຕນັ້ນແຫຼະແຊບ. ທັງແມ່ຫັ້ນໄປສວນເລີຍ. ໂອ້ ລະວັງເດີຫາ ໂຫຼດເດີຫາ. ໂອ້ ເຮັດຢູ່ເຮັດກິນເນາະ ເຈົ້າກໍເນາະ. ແຕ່ກີ້ມີແຕ່ແກງໜໍ່ໄມ້ເນາະ ດຽວນີ້ ໂອ້ ເຂົ້າບໍ່ໄດ້. ເປັນຈັ່ງໃດ ມີຈັກໂຕນະ? ໂຕໜຶ່ງ. ໂຕດຽວ. ເອົາເນາະ ແກງບໍ່ນ້ອງ ເຮັດຫຍັງຫັ້ນນະ? ແມ່ນ. ອັນຜ້າບັດບໍ່ໄດ້ມີບໍ່ນຳເຈົ້າ? ບໍ່ໄດ້ມີຈັກຜືນໄດ້ບໍ່? ຄັນວ່າມີເອົາໄປປົກໄມ້ໄວ້ກ່ອນຫັ້ນນະ. ມັນ ຢ້ານວ່າມັນຫຼອກແລ້ວ ມັນຫຼາຍມື້ແລ້ວ ຈັກມື້ໃດຊ່າງຊິມາ. ບໍ່ ຄັນວ່າຝົນເຊົາກໍແມ່ນເພິ່ນກໍມາເລີຍໂລດແຫຼະ ກໍບໍ່ຍາກດອກ ວ່າຊ່າງເພິ່ນກໍບໍ່ໄດ້ມີວຽກຕໍ່. ເນາະ ອັນນ້າບ່າວລາວຢູ່ຢູ່ເນາະ? ໂດຍ. ຢູ່ເຮືອນຢູ່. ໂດຍ. ແວະມາຖາມຂ່າວລາວກ່ອນ ເປັນຈັ່ງໃດ? ໂດຍ. ອັນນ່າ ໜີ້ສິນລາວໄປປົດແລ້ວບໍ່? ໂດຍ. ໄປປົດມາແລ້ວບໍ່? ໄປຖາມເພິ່ນເດີ. ຢູ່ເຮືອນບໍ່? ໂດຍ. ຖາມຂ່າວເບິ່ງຫັ້ນແຫຼະ. ໂອ້ ບໍ່ຫຍັງກໍບໍ່ເປັນຫຍັງເນາະ. ໂດຍ. ຫຼືວ່າຈ່າຍໄປແລ້ວກໍດີ ເພາະວ່າເຮົາມີແລ້ວເຮົາກໍຈ່າຍໄປເນາະ. ໂດຍ. ມັນຈັ່ງບໍ່ຄ້າງຄາເຮົາ. ຄົນທີ່ເພິ່ນລໍນີ້ກໍບໍ່ຕິເດ້ເນາະ. ໂດຍ. ເວົ້າເລື່ອງໜີ້ນີ້ ເດືອນນັ້ນເດືອນນີ້ຢູ່ບໍ່ຈ່າຍຈັກເທື່ອນີ້ ຍ່ວຍ ພໍແຮງແລ້ວເຈົ້າ. 1,000 ກໍຊ່ຳ 2,000 ນີ້ກໍຢູ່ ຫຍຸ້ງຄືກັນຢູ່ເດ້. ດຽວອ້າຍມາເດີ ເດີ. ດຽວພວກໄປເບິ່ງເພິ່ນກ່ອນ. ອັນ ຍັງບໍ່ທັນໄດ້ມີໃຜເຂົ້າມາຫາບໍ່ເນາະ? ປຶບໆ ເສົານີ້ໄວ້ໃນຕາລ່າງນີ້ ໃຄແນ່ມັນປຽກນະພີ່ນ້ອງ ມັນແຫ້ງເດ້. ໃຊ່ ຫົວໜ້າ ຫົວໜ້າ ຢູ່ໃດດຽວນີ້? ຢູ່ທາງໃດ? ແຫ່ນີ້ເນາະ ຫາກໍມາແຕ່ຫາປາບໍ່ນີ້? ແມ່ນແຫຼະ. ໂອ້ ໝານຢູ່ບໍ່? ໃສ? ບໍ່ໄດ້ໝານດອກ. ເອົາ ໂອ້ ພີ່ນ້ອງເອີຍ. ເອົາ ສະບາຍດີ. ໂດຍ ໂດຍ. ເອົາ ເບິ່ງ ຂຶ້ນໄປເບິ່ງເທິງກ່ອນກໍໄດ້. ເປັນຈັ່ງໃດເຮືອນຊານລານແປ້ນ ຝົນຕົກຮົ່ວຢູ່ບໍ່? ຟ້າຝົນຕົກ ຢ້ານແຕ່ລື່ນຫັ້ນແຫຼະນີ້. ລູກນ້ອຍລື່ນນີ້ພໍແຮງແລ້ວນີ້ ຈະເລີດນີ້ພໍແຮງແລ້ວ. ຕົງນ້ຳຕົງໃນລາວກໍເນາະ. ໃສ ຢູ່ນຳກັນຈັກຄົນມື້ນີ້? ຄືເກົ່າບໍ່? ຄືເກົ່າ. ຄືເກົ່າຄືເດີມເນາະ. ຜູ້ໃຫຍ່ຄືບໍ່ຄ່ອຍເຫັນບໍ່? ລາວໄປໃສລູກເຈົ້າຜູ້ໃຫຍ່? ໄປຫຼິ້ນແຫຼະ. ໄປຫຼິ້ນແຫຼະ. ເອົາ ເປັນຈັ່ງໃດ ໜີ້ສິນໄປປົດແລ້ວບໍ່? ເບິດເຄິ່ງແລ້ວ. ຮະ? ເບິດເຄິ່ງແລ້ວ. ເທົ່າໃດເກາະ? ເອົາ ປະເຄິ່ງໜຶ່ງແລ້ວ. ເຄິ່ງໜຶ່ງນີ້ ເຄິ່ງໜຶ່ງນີ້ເທົ່າໃດ? 3 ລ້ານ. 3 ລ້ານ? ໂດຍ. ເອົ້າ ຄືວ່າ ຄືບໍ່ ອັນນີ້ ເປັນນີ້ໄດ້ ຄືວ່າຈ່າຍເຄິ່ງໜຶ່ງ? ເຄິ່ງໜຶ່ງແຫຼະ ຢ້ານເຂົາມັນ ເຂົາມີເຂົາກິນນິດໜ້ອຍ. ແມ່ນຫຍັງເກາະ? ຢ້ານເຂົານີ້ ເຂົາມັນເດ້ ເອົາເບິດໝົດນີ້ ບໍ່ໄດ້ມີເຂົາກິນອີກ ຝົນຕົກນີ້. ອໍ ດຽວໆ ແປັບໜຶ່ງເດີ. ໂດຍ. ອັນ ແບບວ່າ ໜີ້ນັ້ນເທົ່າໃດກໍໜີ້ນະ? 7 ລ້ານ. ໜີ້ນັ້ນ 7 ລ້ານ. ໂດຍ. ແຕ່ເຮົາມອບໃຫ້ມື້ນັ້ນນະ 6 ລ້ານເນາະ. ໂດຍ. ແລ້ວວັນນີ້ໄປໃຊ້ໜີ້ເພິ່ນນັ້ນ 3 ລ້ານ. ໂດຍ. ເຫຼືອຢູ່ເກັບໄວ້ໃນຄອບຄົວນີ້ 3 ລ້ານ. ໂດຍ. ເກັບເອົາໄວ້ຊື້ເຂົ້າຊັ້ນບໍ່? ໂດຍ. ອໍ ແມ່ນບໍ່ເນາະນີ້? ແມ່ນແລ້ວ. ເກັບເອົາໄວ້ຊື້ເຂົ້າ. ໂດຍ. ເຂົ້າຄືຍັງຢູ່ບໍ່ແມ່ນບໍ່ ຂ້າງຫຼັງເຈົ້າ? ຍັງບໍ່ໄດ້ຮອດດອກ ເດືອນສອງເດືອນນີ້ໃກ້ຊິໝົດ ອາທິດໜຶ່ງກໍສອບໜຶ່ງແຫຼະ. ຍັງເຫຼືອຈັກສອບເຂົ້າເຈົ້າ? ຍັງຫ້າສອບນີ້ແຫຼະ ນີ້ ເດືອນນີ້ແຫຼະ. ເຫຼືອສີ່ຫ້າສອບເນາະ. ໂດຍ. ເອົາ ບໍ່ເປັນຫຍັງເນາະ ກະດີໄຄກວ່າເຮົາບໍ່ໃຊ້ເນາະ. ໂດຍ. ເຮົາໃຊ້ຈ່າຍ ຄັນວ່າບໍ່ໃຊ້ຈ່າຍນີ້ ມັນກະເປັນໜີ້ສິນເພິ່ນໄດ໋ເນາະ. ໂດຍ. ໜີ້ນັ້ນໜີ້ໃຜກໍເຈົ້າເວົ້າຕອນນັ້ນນະ? ໜີ້ເອື້ອຍແມ່ແຫຼະ. ຮະ? ພີ່ນ້ອງທາງເມຍແຫຼະ ເອື້ອຍລາວແຫຼະ. ໜີ້ປ້າບໍ່? ນັ້ນແຫຼະ ໜີ້ປ້າແຫຼະ. ຢືມປ້າມາ ອັນນ່າ ເຈາະນ້ຳກ່ອນເນາະ. ໂດຍ. ກໍເລີຍເຂົາເຈົ້າກໍໃສ່ປ້າແຫຼະເນາະ. ໂດຍ. ບໍ່ມີຫຍັງດອກ ຕັ້ງມາຖາມອັນນີ້ແຫຼະ ຍັງວ່າເປັນນີ້ໄດ໋ຫັ້ນນະ. ໂດຍ. ໄດ້ໃຊ້ຈ່າຍໄປນຳຢູ່ບໍ່? ດີແລ້ວ ດີແລ້ວ ອັນຈຳນວນໜຶ່ງເຮົາກໍເກັບໄວ້ ບາງເທື່ອລູກເປັນຫັ້ນເປັນນີ້ມາເນາະ. ໂດຍ. ໄປໃຊ້ຈ່າຍສ່ວນໂຕ. ໂດຍ. ມື້ນີ້ໄປຫາປາເນາະ. ໂດຍ. ໜາວຢູ່ບໍ່? ໜາວ ເມື່ອຍກໍນອນເລີຍ. ເມື່ອຍມານອນເລີຍບໍ່? ໂດຍ. ໂອ້ຍເນາະ. ບໍ່ໄດ້ໄປໃສແລ້ວ. ຢູ່ໃສນະ? ຫາຢູ່ເຊບໍ່ ຫາປານະ? ຢູ່ແຄມຫ້ວຍນີ້ເດ້. ຫຶ? ຕາມໜອງຕາມຫ້ວຍນີ້. ມີບໍ່? ພໍໄດ້ກິນຢູ່ບໍ່? ພໍໄດ້ຢູ່. ໃສນະ ຢູ່ໃສປາ? ພໍໄດ້ກິນຢູ່ບໍ່? ຮະ? ແມ່ນບໍ່ເນາະ ອັນນີ້ ໃສມາເບິ່ງຢູ່. ນີ້ ຫາກິນໝານຢູ່ບໍ່? ໂອ້ ເບິ່ງໄດ້ຫາຍ່າງຫາພະລາດໄດ້ຫາ. ໂອ້ຍ ບໍ່ເປັນຫຍັງດອກ. ຊິນແລ້ວບໍ່? ນີ້ປາ. ໃສນະ? ອໍ ແມ່ນອີ່ຫຼີພີ່ນ້ອງເອີຍ. ເອົາ ເຮັດກິນແລ້ວບໍ່ນີ້ນະ? ເຮັດແລ້ວ. ອໍ ເອາະບໍ່? ໂອ້ ປາຊິວຫຍັງກໍມາໂຕໃຫຍ່ແທ້ນີ້ເນາະ. ແມ່ນແຫຼະ. ປາ ໝົກໃສ່ຜັກອີ່ຕູ່ເນາະ. ໂອເຄ ເອົາໄວ້ໂລດ ປະທານ ອັນຫຍັງບັດນີ້ ອັນຫົວໜ້າ. ຜັກອີ່ຕູ່ໃສ່ມັນຈັ່ງຫອມ. ບໍ່ໄດ້ໃສ່ບໍ່? ໄປໃສ່ມອງ. ໃສ່ມອງ? ບໍ່ໄດ້ໃສ່ຜັກອີ່ຕູ່? ບໍ່. ໂອ້ຍ ເມື່ອຍເດ້ ຈະເວົ້າແນວໃດ? ບໍ່ມີຜັກເດ້. ຮະ? ມີຜັກອີ່ຕູ່ມີ. ຜ້າບັດເກົ່າໃນເຮືອນເຈົ້າກໍບໍ່ໄດ້ມີບໍ່ ອັນຫົວໜ້າ? ບໍ່ມີເລີຍ. ບໍ່ມີບໍ່? ຄືວ່າແຕ່ເຮືອນລາວກໍນີ້ ຜ້ານີ້ກໍຊິຫຼຸດແລ້ວນີ້ ພີ່ນ້ອງເບິ່ງ. ຜ້າກະຈາດກໍຊິຫຼຸດແລ້ວ ຈັກຊິເອົາຜ້າກະຈາດມາແຕ່ໃສເນາະ. ອັນຜ້າບັດມາອັນນີ້ ເອົາ ຢາກຫາເອົາໄມ້ອັນນັ້ນແຫຼະ ມາປົກໄວ້ກ່ອນຫັ້ນນະ. ກໍຍັງມັນອັນນີ້ ຄັນວ່າບໍ່ນັ້ນກໍເຂົ້າມາລອບໜ້າພຸ້ນແຫຼະ ຟັງເບິ່ງ. ໂດຍ. ຟ້າຝົນເຊົາແລ້ວກໍຈັ່ງວ່າກັນໃໝ່. ເອົາ ຫັ້ນແຫຼະ ດີໃຈນຳເດີ ເດີ. ໂດຍ ໂດຍ ເອົາ ໄປເນາະ. ດຽວພວງໄປພຸ້ນກ່ອນ ບັດນີ້ທາງແມ່ຄົວກ່ອນ ຜູ້ເຮັດກັບເຂົ້າກັບນ້ຳຢູ່. ອໍ ເຢັນເດ້ເຮືອນເຈົ້າເນາະ. ໂດຍ. ມັນໂລ່ງຄັກ. ແຫຼະພີ່ນ້ອງເອີຍ ໄປເນາະ. ນີ້ໄດ້ເນາະ. ເອົ້າ ຊ່ວຍແລ້ວເຂົ້າບາດນີ້. ອ້າໂທ້ ແມ່ນຫຍັງອັນນີ້ ເຫັດຫຍັງອັນນີ້? ເຫັດຂົມ. ອໍ ເຫັດຂົມ ເຫັດຫວາຍຄືເກົ່າຫັ້ນບໍ່? ໂດຍ. ໂອ້ຍ ກິນຕອນນັ້ນນ້ອງປ້ອມໃຫ້ນັ້ນ ປູ້ ຂົມແບບສຸດຍອດເລີຍ. ກິນນ້ຳນີ້ແບບ ປາໂທ້ ວິຕາມິນເຊກໍບໍ່ປານ ຂົມແຮງ ຂົມແຮງ. ບໍ່ ຝົນຕົກນີ້ມັນອອກເນາະ. ໂດຍ. ແຕ່ວ່າຕ້ອງຕົ້ມຫຼາຍນ້ຳເອົາ ມັນຈັ່ງບໍ່ຂົມປານໃດ. ຫຼາຍ. ຕົ້ມນ້ຳເອົາ ມັນຈັ່ງບໍ່ຂົມ. ໂອ້ຍ ຝົນກໍເນາະ ໂພດແທ້ອັນນີ້. ອັນນີ້ໄດ້ເນາະ ທາງໜ້າແກງຮຽບຮ້ອຍແລ້ວ. ໂອ້ຍ ເບິ່ງເດີຫຼ້າເດີ. ເສຍເອີຍ ຢູ່ຫ່າງໂພດນະ. ໂອ້ຍ ເສຍ ໄອ້ໜຶ່ງແສນ ແສນກະບວງນະ ແສນໜຶ່ງເນາະ ແສນກະບວງ. ເອົາມາຫຍັງນັ້ນ ໝໍ້ນັ້ນເດ້ຊະ ຄືຫຼາຍໝໍ້ແທ້ບາດນີ້. ໜໍ່ໄມ້. ໂອ້ ແມ່ຂ້າງຫຼັງຮະ ນ້ຳມັນຮະ. ແມ່ບວງ ແມ່ບວງ. ເອ້ ຕົວນັ້ນກໍກະດັກ ຮະ ອັນນັ້ນໝໍ້ແກງໜໍ່ໄມ້ບໍ່ ຕົວໃນນັ້ນນະ. ອັນນີ້ຊິເອາະປາອັນນີ້. ໂອ້ ໃຊ່ຢູ່ບໍ່ຜັກອີ່ຕູ່? ຍັງບໍ່ໄດ້ໄປເອົາ. ຫ້ວຍ ອ້ອປານີ້ຂາດຜັກອີ່ຕູ່ນີ້ ໂອ້ຍ ຊາວໂລດ ແມ່ນເວົ້າຫຼອກ ບໍ່ຕ້ອງກິນ ບໍ່ແຊບນະ ມັນບໍ່ຫອມ. ຖ້າເກີດແລ້ວແຕ່ຄົນມັກເນາະ. ແຕ່ວ່າເຈົ້າກໍມັກໃສ່ຢູ່ບໍ່? ກະມັກຢູ່ ບາງເທື່ອບໍ່ມີກໍບໍ່ໄດ້ໃສ່. ກໍບໍ່ຕິຊະເນາະ ຄັນວ່າບໍ່ມີ. ເອົ້າ ຍັງອັນນີ້ ເບິ່ງ ເນາະ ຈໍນີ້ ຜູ້ໃດອັນນີ້. ຊິໄອ້ໜຶ່ງຕົວລອງເຊື່ອ ເອົານີ້ ເອົາ ເອົາ ແລ້ວເນາະ ເອົາໜໍ່ໄມ້ກ່ອນເດີ ກັບຍອດໝາກອຶກ່ອນ. ຈັກໜ້ອຍກະຕິດຕາມເບິ່ງເລື່ອງເຮືອນ ອີກບໍ່ດົນບໍ່ນານ ຟ້າຝົນເຊົານີ້ກໍອາດຈະໄດ້ເຫັນນຳກັນແລ້ວ. ອ້າຍເຫັດໂຕນີ້ ອ້າຍເອົາເມືອຕົ້ມ. ໂອ້ຍ ບໍ່ໆ ນ້ອງ ຢ່າຫຼອກ ບໍ່ເອົາ ຕອນຂົມແຮງນີ້ຫຼອກ ກິນກໍບໍ່ໄດ້ຫຼາຍເດ້ ຕອນນັ້ນນະ ກິນໜ້ອຍດຽວ ເຈົ້າໃຫ້ນະ ມັນກິນນ້ຳນະ. ປູ້ ຢ່າລະ ຢ່າໄດ້ເອົາໄວ້ໂລດ. ໄດ້ໜຶ່ງລອງເຈົ້າ. ເອົາໜໍ່ໄມ້ ເອົາເຫັດເນາະ. ເຫັດຫວາຍ ຫວາຍເຫັດຂົມ. ເອົາໄວ້ມາກິນ ເອົາເຕົ້າອະເນາະ. ຍັງມີໄກ່ຢູ່ບໍ່ຢູ່ໃນຄອກພຸ້ນ? ຍັງມີໄກ່ລ້ຽງຢູ່ບໍ່? ມີແຕ່ຄອກບໍ່? ໄກ່ນອນຢູ່ກົກໄມ້. ມີຄອກຢູ່ ແຕ່ວ່ານອນຢູ່ກົກໄມ້. ໂອ້ ໄກ່ຫຍັງຄືມາສະຫຼາດແທ້ ນອນຢູ່ກົກໄມ້. ຝົນຕົກມັນຊິບໍ່ຕົກ ຊິບໍ່ປຽກບໍ່? ຊິບໍ່ເຊື່ອຄຳເວົ້າຕູນບໍ່? ໄກ່ຕົ້ມບໍ່ຈັກດອກເວີຍ. ນອນຢູ່ກົກໄມ້ກໍກົກໄມ້ຕົວບັກສູງໆເດ້. ໄຟກໍບໍ່ລຸກຊ້ຳຕອນນັ້ນ. ຕົວໃດ? ມືດອຶຄືຢູ່. ຕົວນັ້ນບໍ່ເອົາບໍ່? ແມ່ນຫຍັງ? ຫຼືວ່າຊິຖ້າຕົ້ມກ່ອນ? ແບບໃດນະ? ເຫັດຫັ້ນນະ. ບໍ່ ບໍ່ ບໍ່ເອົານ້ອງ ບໍ່ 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 ຂົມແຮງ. ລາບແລ້ວຕິ. ມັນກະ ໄດ້ກະເຕັມໄຮ່ຄືໄອ້ ກໍບໍ່ລາບດອກ ແຕ່ວ່າມັນກິນບໍ່ໄດ້ຫຼາຍນະ ຊິຫຼາຍເອົາໄວ້ໃຫ້ຜູ້ເພິ່ນກິນໄດ້ຫຼາຍ ກິນແຊບໆຊະ. ມັນຂົມໂພດ. ເອົາໄມ້ກັບຍອດນັ້ນມາອີກ. ເອັດລະມີຕິ. ຂອງຝາກບໍ່ນີ້? ແມ່ນ. ເອົາຕັ້ງແຕ່ເຊົ້ານີ້ກໍເລີຍແບບຫ່ຽວໆ. ຊິເອົາມາເຮັດກິນຢູ່ໃດບາດນີ້. ໂດຍ. ເຈົ້າເອົາເຕົ້າໄວ້ຖ້າເອົາເນາະ ເອື້ອຍ. ລວກບໍ່ເນາະ? ລວກ ຊິໄປ ລວກຜັກເນາະ. ຫັ້ນແຫຼະ ອ້າຍເຂົ້າມາກະບໍ່ມີຫຍັງ ມີແຕ່ວ່າຢາກມາເບິ່ງໄມ້ນຳ ອັນນັ້ນກະຄັນວ່າຄິດຊອດເມືອແລ້ວ ກໍວ່າຊິຊື້ແຜ່ຕັງນະມາປົກໄວ້ໃຫ້ກ່ອນ. ໂດຍ. ຟັງເບິ່ງມື້ອື່ນຊັ້ນກໍເດີ. ໂດຍ. ກໍປົກໄວ້ກ່ອນ ແລ້ວກະແຜ່ຕັງລາງເທື່ອເຮົາກໍໄດ້ໃຊ້ງານອີກຕໍ່ໄປຢູ່ແລ້ວຫັ້ນນະ. ໂດຍ. ມັນດອກນະ ພີ່ນ້ອງ FC ເພິ່ນເຫັນດີ ຢາກໃຫ້ມາປົກໄວ້ຫັ້ນແຫຼະ ກໍແຕ່ວ່າອ້າຍລືມ ມາເຫັນກອໄມ້ແລ້ວຈັ່ງຊວດເຮັດ. ແມ່ນຫຍັງຫັ້ນນະ? ຄືບໍ່ເອົາໄວ້ກິນໂລດ? ບໍ່ ຈົ່ງໃຫ້ແບບໃຫ້ຊຸອ້າຍມາຢູ່ແລ້ວ ແຕ່ວ່າຍັງບໍ່ມີຄົນເຂົ້າມາເດ້. ມັນມີບໍ່ຫຼາຍ. ຄືບໍ່ ຄັນກໍເອົາໄວ້ໃຫ້ທາງທີມງານຜູ້ເພິ່ນອັນນັ້ນຊະ ເປັນຫຍັງເນາະ? ອັນບໍ່ກິນ. ເພາະວ່າອ້າຍນັ້ນກິນຫຍັງກໍໄດ້ຫັ້ນນະ ເພາະວ່າຢູ່ຄົນດຽວແດ່ນະ. ເອົາໜໍ່ໄມ້ຢູ່ບໍ່? ໜໍ່ໄມ້ກໍກິນເມື່ອວານນີ້ ຫາກະເພາະ ຫາກະຂຶ້ນ. ເອົາແມ່ນບໍ່? ກະຊັ້ນກະ ເອົາໄວ້ໃຫ້ທີມງານກໍໄດ້. ໂດຍ. ບໍ່ວ່າກັນເດີ ອັນນີ້ເດີ. ໂດຍ ດຽວຊິຈົ່ງໃຫ້ບໍ່ໄລ່ກັບບໍ່ຕູນ. ໃຫ້ຜູ້ເພິ່ນກະເພາະເພິ່ນແຂງແຮງຊະ. ໂດຍ. ເພາະກະເພາະອ້າຍມັນແບບກະເພາະອ່ອນແອ. ໂດຍ. ກໍເລີຍ ເພາະວ່າມື້ນັ້ນຊື້ຊ່ອຍເຂົາເຈົ້າລະເມືອຕົ້ມກິນຢູ່ເຮືອນນັ້ນ ປ້າ ເກືອບບໍ່ລອດມື້ນັ້ນກໍ ໂດຍ ກິນຢາກະເພາະອຶກກະທຶກ. ໂດຍ. ມື້ວານນີ້ຊື້ຊ່ອຍທາງແມ່ນ້ອງເອິງກໍເອົາໃຫ້ລົດກູ້ໄພນຳແດ່ ໃຫ້ແບ່ງໃຫ້ທາງນ້ອງອອຍນຳແດ່. ໂດຍ. ບໍ່ໄດ້ກິນເລີຍ ມີແຕ່ຊື້ຊ່ອຍ ວ່າກິນນີ້ຮູ້ແລ້ວວ່າມັນຖາມຫານະ. ໂດຍ. ກັບມານີ້ຄືກັນແຫຼະ ຢ້ານເອົາເມືອກໍຢ້ານບໍ່ໄດ້ກິນນີ້ ເອົາໄວ້ໃຫ້ທາງທີມງານຜູ້ເພິ່ນກະເພາະແຂງແຮງດີກວ່າເນາະ. ໂດຍ. ເອົາ ຂອບໃຈຫຼາຍໆນ້ອງເດີ ບໍ່ເປັນຫຍັງເດີ. ໃຈຄືກັນເດີ. ໂດຍ ແລະເອົາໄວ້ຜູ້ທາງເພິ່ນກໍບໍ່ໄລ່ຊະເນາະ. ໂດຍ. ຜູ້ເພິ່ນເປັນຜູ້ກ້າມເນື້ອໆແດ່ ຊ່ວງຊິບໍ່ມີພິດມີໄພນະ. ເນາະ ເອົາ ຂອບໃຈ ຂອບໃຈເນາະ. ໂດຍ. ໄປ ສາມີແຕ່ວ່າເດີນທາງໄປວຽກຕໍ່ອີກກ່ອນ ໂດຍ ແລ້ວຈັ່ງວ່າກັນເນາະ. ດຽວມື້ອື່ນ ເດີນທາງປອດໄພ ໂດຍ ພຸ້ນລະ ດຽວມື້ອື່ນຊິມາເບິ່ງນຳກັນອີກ ໂດຍ ວ່າກັນພີ່ນ້ອງເອີຍ. ດຽວກະນັ້ນແຫຼະ ມາເບິ່ງຕິດຕາມມານຳກັນ. ໂອ້ຍເນາະ ຍ່າງແຮງນີ້ກໍບໍ່ໄດ້ເດ້ນີ້ກະ ມັນເປື້ອນ ແລ້ວກະມັນລື່ນ ມັນລື່ນພີ່ນ້ອງເອີຍ. ເນາະ ເອົາ ຕິດຕາມນຳກັນອີກບໍ່ກີ່ມື້ດອກພີ່ນ້ອງເອີຍ. ຟ້າຝົນເຊົາ ແລ້ວກະຊ່າງເພິ່ນກະພ້ອມມາກົບມາບາຍ ອາດຊິໄດ້ເຫັນນຳກັນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີເນາະ. ອັບເດດຢ້ຽມຢາມຖາມຂ່າວນຳກັນເນາະ ທາງຫົວໜ້າໜ່ວຍນຳແດ່ພີ່ນ້ອງເອີຍເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ.